າມວິທີຢູ່ຮ່ວມບ້ານກັບຄົນທີ່ໝົດໃຈ. ບາງຄູ່ບໍ່ໄດ້ຢູ່ນຳກັນເພາະຮັກ, ແຕ່ຢູ່ນຳກັນເພາະເຫດຜົນບາງຢ່າງ, ຊຶ່ງເຮົາຈະຕັດສິນຄົນອື່ນບໍ່ໄດ້ເນາະ. ຖ້າເຮົາມີສະຖານະການນະແບບນັ້ນ, ສິ່ງທີ່ຕ້ອງເຮັດ ເຮັດແນວໃດ? ຂໍ້ທີໜຶ່ງ ຮັກສາສຸຂະພາບ. ບໍ່ຕ້ອງໄປຄາດຫວັງວ່າຜູ້ຊາຍຄົນນີ້ເຂົາຊິກັບມາຮັກເຮົາເໝືອນເດີມ ໂນ່ນນີ້ນັ້ນ, ແຕ່ເຮົາຕ້ອງຮັກສາສຸຂະພາບ. ຢ່າລືມວ່າຖ້າມື້ນີ້ເຮົາປ່ວຍ ຫຼືວ່າເຮົາໂຊ ເຮົາເປັນຫຍັງ, ບໍ່ມີອີກແລ້ວຜູ້ຊາຍຄົນນີ້ທີ່ຈະມາເບິ່ງ ມາແຍງ ມາຮັກ ມາແພງຄືເກົ່າ. ສະນັ້ນ ຢູ່ເພາະເຮົາ ແລະກະຮັກສາສຸຂະພາບ, ເວົ້າດີ ເຮັດດີ ທຳດີ. ບໍ່ໄດ້ໝາຍຄວາມວ່າເຮັດເພື່ອຢາກໄດ້ໃຈເຂົາກັບຄືນມາ, ແຕ່ເຮັດເພື່ອໂຕເຮົາເອງ, ໃຫ້ເຮົາບໍ່ຢອດຢາພິດໃຫ້ກັບຕົວເອງ. ເພາະວ່າຄົນທີ່ຢູ່ຮ່ວມຊາຍຄາກັບຜົວທີ່ຜົວໝົດໃຈຫັ້ນນະ, ມັນເໝືອນກັບນັ່ງຢູ່ໝໍ້ນ້ຳຮ້ອນ, ມັນຮ້ອນຮົນເດ້. ແຕ່ໃຈຂອງເຮົາເດ, ເຮົາຈະເຮັດຈັ່ງໃດໃຫ້ໃຈເຮົາຢູ່ໃຫ້ນິ່ງ ໃຫ້ເປັນ ແລະ ເຢັນໃຫ້ພໍ ໃນເມື່ອເຮົາເລືອກທີ່ຈະຢູ່ຈຸດນັ້ນ. ຂໍ້ທີສອງ ແຍກຊີວິດຄູ່ອອກຈາກຊີວິດບ້ານ. ຕ່າງຄົນຕ່າງຢູ່ ເຮັດບົດບາດຂອງຕົວເອງ, ບົດບາດທີ່ຄວາມເປັນພໍ່ເປັນແມ່, ບົດບາດຂອງຄວາມເປັນຄົນຢູ່ຮ່ວມກັນ, ບໍ່ແມ່ນບົດບາດຂອງຄວາມເປັນຄູ່ຜົວຕົວເມຍຄືແຕ່ກ່ອນ. ຖ້າເຮົາຢາກເປັນບົດບາດຄູ່ຜົວຕົວເມຍ, ຄວາມຕຳແໜ່ງທີ່ເຄີຍໄດ້ເຄີຍມີແຕ່ກ່ອນ, ກໍອາດຈະເຮັດໃຫ້ເຮົາຍິ່ງເຈັບຊ້ຳນ້ຳໃຈໄປກວ່ານັ້ນ, ເພາະຄົນທີ່ເຂົາໝົດໃຈ, ຜູ້ຊາຍທີ່ເຂົາເປັນແບບນັ້ນໄປແລ້ວຫັ້ນນະ, ຖ້າເຮົາຍັງອອກຈາກຊີວິດເຂົາບໍ່ໄດ້, ນັ້ນແປວ່າເຮົານີ້ປ່ອຍບໍ່ໄດ້ ວາງບໍ່ເປັນ. ຂໍ້ທີສາມນະ, ຫາເງິນໃຫ້ເປັນຂອງຕົວເອງໃຫ້ໄດ້. ຈົ່ງມີທາງໃນການຫາເງິນ, ມີບໍ່ເງິນຂອງຕົວເອງ. ຖ້າມື້ນີ້ເຮົາມີເງິນມີຄຳ ແລະ ມີບ່ອນຫາໄດ້ຕະຫຼອດຫັ້ນນະ, ສິ່ງທີ່ເຮົາຈະເກີດຂຶ້ນຢູ່ໃນຈິດໃຈຄືຄວາມໝັ້ນໃຈ, ຄວາມອຸ່ນໃຈ ແລະ ເຮົາຈະຮູ້ສຶກວ່າເຮົາມີທາງເລືອກຫຼາຍຂຶ້ນ. ເພາະວ່າບາງຄົນທົນຢູ່ກັບສິ່ງທີ່ເຮົາບໍ່ຢາກຢູ່, ສິ່ງທີ່ບໍ່ມັກ, ບາງຄັ້ງມັນກໍແມ່ນເລື່ອງເງິນ. ສະນັ້ນ ຢ່າລືມຫາເງິນ. ມື້ນີ້ເຮົາຢູ່ດ້ວຍເຫດຜົນຫຍັງບໍ່ສຳຄັນ, ແຕ່ສຳຄັນຢູ່ທີ່ວ່າ ຖ້າມື້ໜຶ່ງຂ້ອຍມີຈຸດຢືນຂອງຂ້ອຍມາກພໍ, ຂ້ອຍອາດຈະຕ້ອງໄປໃຊ້ຊີວິດຂອງຂ້ອຍເອງໂດຍທີ່ຂ້ອຍບໍ່ລຳບາກ. ຕົງນີ້ເງິນເທົ່ານັ້ນທີ່ຈະເຮັດໃຫ້ເຮົາສາມາດທີ່ຈະກ້າວຜ່ານເລື່ອງພວກນີ້ໄດ້. ສະນັ້ນ ເລີ່ມຫາເງິນ. ຜູ້ຍິງທຸກຄົນຕ້ອງມີເງິນເປັນຂອງຕົວເອງ. ຄົນທີ່ຈະດູແລເຮົາໄດ້ຍາມເຮົາເຈັບເຮົາປ່ວຍ, ຄົນທີ່ຈະດູແລເຮົາໄດ້ຍາມເຮົາແກ່ເຮົາເຖົ້າ ຄືເຮົາໃນມື້ນີ້ທີ່ເຮົາຍັງສຸກສະບາຍດີຢູ່. ສະນັ້ນແມ່ນໃຜຍັງບໍ່ເລີ່ມຫາເງິນ ຕ້ອງລີບຕື່ນ, ເພາະວ່າເຮົາບໍ່ຮູ້ວ່າເພິ່ງໃຜໄດ້ແດ່ໃນອະນາຄົດ. ເພິ່ງໄດ້ທີ່ສຸດກໍຄືໂຕເຮົາເອງ. ຈະເລີ່ມຂາຍອອນລາຍບໍ່ ກໍເລີ່ມຂາຍ, ຈະເລີ່ມໄປພັດທະນາຝຶກອາຊີບດ້ານໃດກໍໄປເລີ່ມຝຶກ. ຖ້າໃຜທີ່ຂາຍອອນລາຍແລ້ວ ເຮີ້ຍ ຂ້ອຍຈະຂາຍຈັ່ງໃດ ຂາຍບໍ່ເປັນ, ເລີ່ມມາສຶກສາຮຽນຮູ້. ມີເຕັມໂຄດຄູ ຄູບາອາຈານຢູ່ລາວ ມີບັກຫຼາຍໆເລີຍທີ່ເພິ່ນສອນກ່ຽວກັບເລື່ອງຂາຍອອນລາຍ. ມັກຜູ້ໃດໄປຮຽນກັບຄົນນັ້ນ ຫຼືມັກສະໄຕແນວຄູຕຸກຕາ ກໍເຂົ້າມາຮຽນກັບຄູໄດ້. ຄູມີສອນໝົດ, ບໍ່ວ່າຈະເປັນເລື່ອງສ້າງຕົວຕົນ, ເລື່ອງຕັດຕໍ່, ເລື່ອງຍິງແອັດ ມີໝົດເລີຍ. ຖ້າຫາກວ່າຢາກຮຽນຮູ້ ມັກສະໄຕແນວຄູ ກໍເຂົ້າມາຮຽນໄດ້. ໃຜສົນໃຈ ພິມຄຳວ່າສົນໃຈໃຕ້ຄລິບນີ້ ຫຼືທັກເຂົ້າມາສອບຖາມລາຍລະອຽດໄດ້ເລີຍ. ແລ້ວເຈີກັນໃໝ່ໃນຄລິບໜ້າ. ສະບາຍດີ. ຂໍແນະນຳຕົວເອງຈັກໜ້ອຍໜຶ່ງເນາະ, ເພື່ອວ່າບາງຄົນອາດຈະຍັງບໍ່ຮູ້ຈັກກັບຕຸກຕາເທື່ອເນາະ. ຕຸກຕານອກຈາກທີ່ຈະເປັນຄົນທີ່ອອກມາສ້າງແຮງບັນດານໃຈ ຫຼືວ່າມາເຮັດຄລິບໃຫ້ແຮງບັນດານໃຈຕ່າງໆແລ້ວ, ຕຸກຕາຍັງເປັນຄູສອນກ່ຽວກັບເລື່ອງການຕະຫຼາດ, ເລື່ອງຍິງແອັດໂຄສະນາ, ເລື່ອງການສ້າງຕົວຕົນ, ເລື່ອງການເຮັດຄລິບ, ເລື່ອງການຕັດຕໍ່, ທຸກໆຢ່າງທີ່ຈະສ້າງລາຍໄດ້ຈາກອອນລາຍ ແມ່ນຄູຕຸກຕາຈະມີສອນທັງໝົດເລີຍ. ແມ່ນໃຜທີ່ເຫັນຄລິບຄູຕຸກຕາຄລິບນີ້ ຄູຈະຂາຍນະ. ຖ້າໃຜທີ່ຢາກທີ່ຈະຮຽນຮູ້, ຢາກສຶກສາພັດທະນາຕົວເອງ, ມັກສະໄຕໃນການສອນແບບທີ່ຄູຕຸກຕາມັກການຖ່າຍທອດແບບນີ້, ໃຜຢາກຮຽນຄອร์ສໃດ ສາມາດທີ່ຈະທັກມາໄດ້ ຫຼືວ່າກົດໂທເຂົ້າມາທາງເພຈຂອງເຮົາໄດ້ເນາະ ເພື່ອສອບຖາມລາຍລະອຽດວ່າຄອร์ສມີຫຍັງແດ່, ຄອร์ສລາຄາເທົ່າໃດ ແລະ ຄອร์ສເປັນແນວໃດ, ສາມາດທັກເຂົ້າມາໄດ້ເລີຍເດີ້.